ອົງການພຸດທະສາສະໜາສຳພັນລາວ ຮ່ວມກັບອົງການແນວລາວສ້າງຊາດເມືອງເລົ່າງາມ ແຂວງສາລະວັນ ໄດ້ນຳເອົາເຄື່ອງຊ່ວຍເຫຼືອປະເພດນ້ຳດື່ມ, ກາເຟ, ໂອວັນຕິນ, ຊາ, ເຂົ້າໜົມ ແລະ ນ້ຳຫວານ ໄປມອບໃຫ້ພະນັກງານນຳພາຄຸ້ມຄອງເປົ້າໝາຍ 4 ທີ່ເຂົ້າຮ່ວມອົບຮົມວຽກງານສຶກສາປ້ອງກັນຊາດ ປ້ອງກັນຄວາມສະຫງົບລະບົບ 160 ຊົ່ວໂມງ ຊຸດທີ 1 ປະຈຳປີ 2025 ເຊິ່ງໄດ້ເລີ່ມມາແຕ່ຕົ້ນເດືອນຕຸລານີ້. ພິທີມອບເຄື່ອງດັ່ງກ່າວໄດ້ມີຂຶ້ນໃນຕອນເຊົ້າຂອງວັນທີ 20 ຕຸລານີ້ ຢູ່ທີ່ສະໂມສອນກອງບັນຊາການທະຫານເມືອງເລົ່າງາມ ໂດຍໃຫ້ຄວາມເມດຕາມອບຂອງພະອາຈານ ພອນສະຫວັນ ທອງມະນີນິນ ກຳມະການອົງການພຸດທະສາສະໜາສຳພັນລາວແຂວງ, ຮັກສາການປະທານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ພ້ອມດ້ວຍຄະນະສົງເມືອງ, ຮັບໂດຍທ່ານ ພັນໂທ ຂັນທອງ ຈັນທະລາ ຄະນະປະຈຳພັກເມືອງ, ຫົວໜ້າການທະຫານກອງບັນຊາການທະຫານເມືອງເລົ່າງາມ ພ້ອມດ້ວຍຄະນະ, ໂດຍສ່ອງໜ້າທ່ານນາງ ສຸພີ ດວງປັນຍາ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພະອາຈານ ຄຳແສນ ວິໄລສັກ ຕາງໜ້າໃຫ້ຄະນະສົງເມືອງເລົ່າງາມ ໄດ້ໃຫ້ຮູ້ວ່າ ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີນ້ຳດື່ມຕຸກນ້ອຍຈຳນວນ 52 ແພັກ, ກາເຟຖົງໃຫຍ່ 10 ຖົງ, ໂອວັນຕິນ ຫ້າຖົງ, ຊາ ຫ້າຖົງ, ເຂົ້າໜົມສາມປິດ, ເຂົ້າໜົມອົມ 20 ຖົງ, ນ້ຳຫວານຕຸກນ້ອຍເຈັດແພັກ, ລວມມູນຄ່າທັງໝົດ 6 ລ້ານກວ່າກີບ. ມື້ນີ້ກະເປັນໂອກາດອັນດີທີ່ທາງຄະນະ ອປສ ເມືອງເລົ່າງາມ ພ້ອມດ້ວຍອົງການແນວລາວສ້າງຊາດເມືອງເນາະ ກະໄດ້ນຳເອົາວັດຖຸມາມອບໃຫ້ແກ່ພະນັກງານນຳພາເນາະ ຂັ້ນເມືອງ ທີ່ກອງບັນຊາການທະຫານເມືອງເລົ່າງາມນີ້ ເຊິ່ງວ່າວັດຖຸດັ່ງກ່າວທີ່ໄດ້ນຳມາມອບ ມີນ້ຳດື່ມ, ກາເຟ, ໂອວັນຕິນ, ຂະໜົມ, ຊາເນາະ ທີ່ໄດ້ມາມອບ ເຊິ່ງວ່າລວມເປັນມູນຄ່າກໍແມ່ນວ່າ 6,365,000 ກີບ ເຊິ່ງວ່າວັດຖຸດັ່ງກ່າວນີ້ກໍແມ່ນໄດ້ມາຈາກຄະນະ ອປສ ເມືອງ, ຄູບາອາຈານໄດ້ປະກອບສ່ວນເນາະ ເພື່ອໄດ້ເປັນການຊ່ອຍເຫຼືອ. ໃນໄລຍະຜ່ານມາເນາະ ກໍຄືອົງການພຸດທະສາສະໜາເຮົານີ້ເນາະ ໂດຍສະເພາະກໍຢູ່ທີ່ເມືອງເລົ່າງາມເຮົານີ້ ກໍໄດ້ຄຽງບ່າຄຽງໄຫຼ່ໃນການອຸປະຖຳຊ່ວຍເຫຼືອສັງຄົມມາຕະຫຼອດເນາະ ບໍ່ວ່າທີ່ໃນໄລຍະກ່ອນ ແລະ ກໍເຖິງປັດຈຸບັນ ແລະ ກໍທີ່ສຳຄັນ ອັນປັດຈຸບັນນີ້ທີ່ກຳລັງສ້າງສາຢູ່ເນາະ ກໍແມ່ນວ່າອັນພົ້ນເດັ່ນ ກໍແມ່ນທາງເອີ້ນວ່າຕຶກປິ່ນປົວພະສົງເນາະ ທີ່ໂຮງໝໍເມືອງເລົ່າງາມນັ້ນ ທີ່ຫາກໍໄດ້ປັກຝັງໄປຫວ່າງຜ່ານມານີ້ເນາະ ກໍຖືວ່າອັນນີ້ກໍເປັນອັນໜຶ່ງທີ່ມີຄວາມໝາຍຄວາມສຳຄັນໃນການປະກອບສ່ວນຊ່ວຍເຫຼືອສັງຄົມ. ພະອາຈານຂໍອະນຸຍາດຕາງໜ້າທາງຄະນະ ອປສ ເມືອງເລົ່າງາມ ກໍຂໍບອກຂ່າວປ່າວບຸນ ຍາດໂຍມຜູ້ມີຈິດເຫຼື້ອມໃສໃຈສັດທາປະກອບສ່ວນສ້າງຕຶກປິ່ນປົວພະສົງເນາະ ແຕ່ວ່າທາງເຮົາກໍກຳລັງດຳເນີນການກໍ່ສ້າງຢູ່ ກໍຂາດວັດຖຸທຶນຮອນຫຼາຍຢ່າງ ສະນັ້ນກໍຂໍແຜ່ສັດທານຳຍາດໂຍມທຸກທ່ານທຸກຄົນໄດ້ມາປະກອບສ່ວນຊ່ອຍກັນ ເພື່ອທະນຸບຳລຸງພະພຸດທະສາສະໜາ ແລະ ກໍເພື່ອຊ່ວຍເຫຼືອສັງຄົມເນາະ ທັງການສ້າງສາພັດທະນາປະເທດຊາດໄປຄຽງຄູ່ກັນເນາະ. ທັງນີ້ກໍເພື່ອເປັນການປະກອບສ່ວນຊ່ວຍເຫຼືອສັງຄົມເວົ້າລວມ, ເວົ້າສະເພາະກໍຄືເປັນການປະກອບສ່ວນ ແລະ ອຸປະຖຳໃຫ້ກັບພະນັກງານນຳພາຄຸ້ມຄອງທີ່ເຂົ້າຮ່ວມອົບຮົມວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບໃນຄັ້ງນີ້. ເຊິ່ງໃນໄລຍະຜ່ານມາ, ອົງການພຸດທະສາສະໜາສຳພັນລາວເມືອງເລົ່າງາມ ກໍໄດ້ໃຫ້ການປະກອບສ່ວນຊ່ວຍເຫຼືອສັງຄົມໃຫ້ກັບຫຼາຍພາກສ່ວນ ເປັນຕົ້ນຊ່ວຍເຫຼືອວັດ, ໂຮງຮຽນ, ຫ້ອງການ ແລະ ບ້ານໃນທົ່ວເມືອງເລົ່າງາມ. ສິ່ງທີ່ພົ້ນເດັ່ນໃນປັດຈຸບັນຄື ຄະນະສົງເມືອງເລົ່າງາມກຳລັງກໍ່ສ້າງຕຶກປິ່ນປົວພະສົງໃນມູນຄ່າທັງໝົດ 500 ລ້ານກວ່າກີບ.